ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປີຊາ ເພັດເມືອງລາວ ເປັນ CEO ຂອງບໍລິສັດເພັດເມືອງລາວ 2010 ທຸກທ່ານ. ຕອນນີ້ຂ້າພະເຈົ້າກຳລັງຕຽມໂຕເຂົ້າອອບຟິດເນາະ ຢູ່ທີ່ນະຄອນປາກເຊທ່ານ. ມື້ນີ້ຖືວ່າເຮົາມີຄອດ BP Matrix 3 ທ່ານເນາະ ເປັນຄອດສຸດທ້າຍຂອງງານ BP Matrix ຂອງປັ້ນວິຊາການຂອງບໍລິສັດນະທ່ານເນາະ. ສະນັ້ນຖືວ່າມື້ນີ້ກະຕຽມພ້ອມເຊັ່ນເກົ່າເຊັ່ນເຄີຍທຸກທ່ານ ວັນທີ 18 ເດືອນ 7 ປີ 2026 ເນາະ 18 19 ສອງມື້ເນາະ ສອງມື້ນີ້ຖືວ່າໃຫ້ວິຊາເຕັມທີ່ເນາະ ວິຊາເຕັມທີ່ ເປັນວິຊາທີ່ແບບເອົາໄປນຳໃຊ້ໄດ້ເລີຍເນາະ ທາງດ້ານ mindset ທາງການຄວາມຄິດ ແລ້ວກະທາງດ້ານ ໂອ້ ຫຼາຍໆຢ່າງເນາະ ພ້ອມພາກປະຕິບັດຈິງທີ່ຈະໄປລົງງານຕ່າງໆ ພ້ອມເບັດເສັດເລີຍທ່ານເນາະ. ສະນັ້ນ ແຕ່ວ່າລາຍລະອຽດຕ່າງໆ ກໍໃຫ້ທ່ານຕິດຕາມຊົມເນາະ ວ່າເປັນຈັ່ງໃດແດ່ເນາະ ນັກຮຽນຮັບຮູ້ສ່ຳໃດ ແລ້ວກະມີກະບວນການແບບໃດແດ່ເນາະ ກໍຕິດຕາມຊົມໃນເພຈຂອງບໍລິສັດ ແລ້ວກະຢູ່ໃນ YouTube ຂອງ PML 200 ເນາະທ່ານເນາະ. ຕິດຕາມຊົມກະບວນການການເຄື່ອນຕະຫຼາດ ການເຮັດຕະຫຼາດຕ່າງໆ ເພື່ອໃຫ້ທ່ານສາມາດທີ່ຈະໄປກັອບປີ້ ແລະ ທຳຕາມໄດ້ເນາະ. ເຊີນຊົມເລີຍທ່ານ. ເວົ້າເຖິງການເຮັດທຸລະກິດເນາະທ່ານເນາະ ເພາະວ່າທຸກມື້ນີ້ມັນຫຼາຍເນາະ. ຂ້າພະເຈົ້າຢູ່ໃນວົງການທຸລະກິດເຄືອຂ່າຍຂາຍຕົງນີ້ ຕັ້ງແຕ່ປີ 2008 ມາເນາະ 20 ປີ ປະມານ 20 ປີ 18 19 20 ປີ ອະໄລປະມານນີ້ 20 ປີນີ້ ຄັນວ່າອາຍຸຄົນກໍຖືວ່າ ໂອ້ຍເນາະ ເປັນບ່າວໃຫຍ່ເຕີບໄປເດ້ເນາະ ເປັນບ່າວໃຫຍ່ເຕີບໄດ໋. ນັບ 20 ປີ ນັບທັງເບິດເດ້ທ່ານເນາະ ນັບທັງເບິດໃນການແຕ່ມື້ເຂົ້າສູ່ວົງການມາ ຈົນຮອດປັດຈຸບັນວ່າຊັ້ນຊະ. ສະນັ້ນ ຂ້າພະເຈົ້າມີຄວາມເຊື່ອໜຶ່ງໃນອະດີດນະ ເຊື່ອຈັ່ງໃດ ເຊື່ອແບບວ່າ ຄົນທຸກຄົນນີ້ ຄັນເຮົາເປັນຄົນເນາະ ມີແບບສຳປະຊັນຍະທີ່ຄົບຖ້ວນຫັ້ນນະ ຄິດເປັນ ເຂົ້າໃຈເປັນຈັ່ງຊີ້ນະ ແລ້ວກະມີຄວາມຕັ້ງໃຈເປັນຫັ້ນນະ ຄືເອົາງ່າຍກໍຄື ມີໂອກາດທີ່ຈະສ້າງຊີວິດເຈົ້າຂອງໄດ້ 100% ໃນທຸລະກິດເຄືອຂ່າຍຂາຍຕົງ. ແຕ່ວ່າຜ່ານມານະ ຄົນສ່ວນຫຼາຍນະ ທີ່ເຂົາເຮັດບໍ່ສຳເລັດ ຍ້ອນຫຍັງ? ກໍຍ້ອນວ່າເຂົາເຈົ້າເຂົ້າໃຈຕົວເອງຜິດນີ້ນະ. ເຂົ້າໃຈຈັ່ງໃດ? ແຍກບໍ່ອອກວ່າຕົວເອງເຂົ້າມານີ້ເຮັດອີ່ຫຍັງຢູ່ໃນລະບົບຂອງທຸລະກິດເຄືອຂ່າຍຂອງເຂົາເນາະ. ແບບວ່າເຈົ້າເຂົ້າມາເຮັດຂໍ້ໃດຫັ້ນນະ ໂຕນີ້ໃຫ້ເຂົ້າໃຈ ເພາະມັນມີທັງໝົດຢູ່ສີ່ຂໍ້ດ້ວຍກັນ. ມັນມີໜຶ່ງ ເຈົ້າເຂົ້າມາ ຂໍ້ທີໜຶ່ງ ເຂົ້າມາເປັນພຽງຜູ້ກິນຜູ້ໃຊ້ ເອີ້ນວ່າມາສະໝັກເຂົ້າສູ່ລະບົບ ໄປຊື້ສິນຄ້າໄປກິນ ຕ່າງແຕ່ວ່າຢູ່ໃນສິນຄ້າມັນມີລະບົບແຕ້ມ ລະບົບຄະແນນເຂົາ ທີ່ເຮັດໃຫ້ເຈົ້າມີສະຖານະເປັນຕຳແໜ່ງທຸລະກິດໄດ້ຊື່ໆນະ ເທົ່ານັ້ນເອງທ່ານເນາະ. ໝາຍຄວາມວ່າເຈົ້າຊື້ກິນຊື້ໃຊ້ ແຕ່ວ່າໄດ້ທຸລະກິດ ລອບໜ້າລອບໃນເຈົ້າກໍສາມາດເຮັດທຸລະກິດໄດ້. ແຕ່ຄົນສ່ວນມາກໃນຂໍ້ນີ້ນີ້ເຂົ້າໃຈຜິດວ່າ ສະໝັກມາປຸບແລ້ວກໍຄືວ່າເຈົ້າຂອງເປັນທຸລະກິດກໍຊິໄດ້ເງິນ ຊິມີລາຍໄດ້ ຊິມີ ປະມານນີ້ນະ. ເພາະມັນບໍ່ມີລາຍໄດ້ດັ່ງກ່າວ ຫຼືວ່າເຈົ້າໄປເຮັດທຸລະກິດບໍ່ເປັນ ແລ້ວກໍບໍ່ຮຽນຮູ້ ພວກທີ່ເປັນຜູ້ຊື້ກິນນີ້ ຊື້ກິນ ຜູ້ບໍລິໂພກນີ້ ສ່ວນໃຫຍ່ບໍ່ຮຽນຮູ້ ບໍ່ມັກຮຽນຮູ້ ບໍ່ມັກສຶກສາ ບໍ່ມັກໃສ່ໃຈ ບໍ່ໃຫ້ຄວາມສຳຄັນກັບມັນຊີ້ນະ. ແຕ່ບັດພໍເຫັນຄົນອື່ນໄດ້ ແຕ່ກໍປຽບທຽບເຈົ້າຂອງໃສ່ກັບເຂົາວ່າຕົວເອງບໍ່ໄດ້ ແລ້ວໄປເວົ້າວ່າເຂົາຫຼອກລວງ ເຂົາຂີ້ຕົວະຈັ່ງຊັ້ນຈັ່ງຊີ້ ແລ້ວກໍໂຕຄຳວ່າຫຼອກລວງ ມັນກໍໄປບອກຕໍ່ໆໆໆໄປ ເຫັນບໍ່? ອັນນີ້ຂໍ້ໜຶ່ງສຳລັບຄົນເຂົ້າມາ ຂໍ້ທີໜຶ່ງ. ສອງ ແມ່ນເຂົ້າມາເພື່ອຫຍັງ? ຄືເຮັດທຸລະກິດ ເລີ່ມມີການຄ້າຂາຍ ອັນນີ້ເລີ່ມລະ no selling no business ແລ້ວກໍຄືບໍ່ມີການຄ້າຂາຍບໍ່ ແລະບໍ່ແມ່ນທຸລະກິດ. ບັດຄົນຊິເຂົ້າມາກຸ່ມນີ້ຫັ້ນນະ ຄັນຄົນກຸ່ມທີ່ມັນມາຄ້າຂາຍເປັນແດ່ຫຼາຍແລ້ວກະລວຍນະ ມັນກໍຊິມີຄົນຄ້າຂາຍເຕັມໄປໝົດ. ເຫັນບໍ່? ຄັນໃຜເຂົ້າມາແບບນີ້ ແຕ່ວ່າສ່ວນຫຼາຍຫັ້ນ ຄົນມັນບໍ່ມັກຄ້າ ບໍ່ມັກຂາຍ. ຄັນມັກຄ້າຂາຍ ບ້ານເຮົານີ້ ມັນກໍຊິເປັນເມືອງທີ່ແບບ ໂອ້ ແບບມັ່ງຄັ່ງມັ່ງມີແຫຼະ ວ່າຊັ້ນຊະ. ເພາະວ່າບ້ານເມືອງມີແຕ່ພໍ່ຄ້າແມ່ຄ້າຄ້າຂາຍເນາະ ໃຫ້ເຂົ້າໃຈຊິ. ແຕ່ຄົນບ້ານເຮົາມັນບໍ່ມັກແນວນັ້ນ ທຸກທ່ານ ບໍ່ມັກຄ້າ ບໍ່ມັກຂາຍ ຄ້າໄປຈັກໜ່ອຍ ແລ້ວກໍຂີ້ຄ້ານ ແລ້ວມີຕົວອື່ນມາ ແລ້ວກໍຈັບໄປເລື້ອຍໆ ເລື້ອຍໆ ເລື້ອຍໆ ແລ້ວບໍ່ໃສ່ໃຈກັບມັນ ພໍຂອງມັນຄ້າງບາດນີ້ ແລ້ວກໍຫາໝ່ອງລົງ ຫາໝ່ອງໂທດ ຫາໝ່ອງໂທດຜູ້ອື່ນວ່າຊັ້ນຊະ. ໂທດຜູ້ອື່ນວ່າ ໄອ້ສາເຫດຂອງຄວາມລົ້ມເຫຼວທັງໝົດນີ້ ທີ່ຕົວເອງໄດ້ໄປຕໍ່ບໍ່ໄດ້ນີ້ນະ ແມ່ນຍ້ອນຜູ້ອື່ນເປັນສາເຫດເນາະ ບໍ່ແມ່ນເຈົ້າຂອງເອງ. ຂ້ອຍນີ້ຄັກແລ້ວ ຂ້ອຍສຸດຍອດແລ້ວຊີ້ນະ ແຕ່ວ່າຂ້ອຍລົ້ມເຫຼວນີ້ນະ ເພາະວ່າຍ້ອນຜູ້ນັ້ນມາຊວນຂ້ອຍ ຍ້ອນຜູ້ນີ້ບໍ່ຂາຍໃຫ້ຂ້ອຍ ຍ້ອນຜູ້ນີ້ບໍ່ນຳພາຂ້ອຍ ຈັ່ງຊີ້ນະ ມັນເປັນລັກສະນະແນວນີ້ ຈັ່ງຊັ້ນເນາະ. ເອີ້ນວ່າເລີ່ມໄປໂທດເຂົາແລ້ວນະ ສຸດທ້າຍມາແລ້ວກະເຊົາ ບໍ່ເຮັດ ບໍ່ຄ້າບໍ່ຂາຍ. ຊຶ່ງແຕ່ຕອນແລກໆ ເຈົ້າເຂົ້າໄປເຈົ້າກໍຕັ້ງໃຈ ແຕ່ພໍສັກພັກໜຶ່ງເຈົ້າບໍ່ໄດ້ສົນໃຈ. ຄົນບ້ານເຮົາມັນບໍ່ແມ່ນແນວນັ້ນ ບໍ່ ອັນນີ້ຄືກຸ່ມທີ່ມັນລົ້ມເຫຼວໄປ. ແລ້ວກຸ່ມທີສາມແມ່ນກຸ່ມເຂົ້າມາປຶບເພື່ອຫຍັງ? ພວກນີ້ນີ້ເຂົາເຂົ້າມາເພື່ອຂະຫຍາຍ ພວກນີ້ເຂົ້າມາເພື່ອຂະຫຍາຍ ອັນນີ້ຫຼາຍຄືກັນເນາະ ໃນບັນດາທຸລະກິດເຄືອຂ່າຍ ຝັ່ງໄທ ຝັ່ງລາວ ຝັ່ງຫຍັງກໍແລ້ວແຕ່. ພວກນີ້ເຂົ້າມາປຶບນີ້ ຈະບໍ່ຄ່ອຍສອນການຂາຍ ສອນເລື່ອງຂະຫຍາຍຢ່າງດຽວ. ຂະຫຍາຍໃຜ? ຂະຫຍາຍຜູ້ຊື້ ຂະຫຍາຍຜູ້ຂາຍ ຂະຫຍາຍຜູ້ຂະຫຍາຍ. ນີ້ສາມຕົວຂະຫຍາຍເດີ ຂະຫຍາຍຜູ້ຊື້ ຂະຫຍາຍຜູ້ຂາຍ ປະມານນີ້ນະ. ແລ້ວກໍຫາຜູ້ຊື້ ຫາຜູ້ຂາຍມາໃສ່ຜັງຕ່າງໆ. ແຕ່ວ່າຈຸດທີ່ເຂົາລົ້ມເຫຼວຜ່ານມາກໍຄື ແບບ ເອົາງ່າຍຊະ ຄວາມຄາດຫວັງຂອງຕົວຂອງຫັ້ນນະ ກັບພຶດຕິກຳມັນບໍ່ຕົງກັນ. ໃນຄວາມຄາດຫວັງວ່າ ໂອ້ ດຽວເຮັດຢູ່ໃນລະບົບ ເອົາຄົນເຂົ້າຜັງໄປ ດຽວເຮົາມີທີມງານ ຫຼືວ່າສະມາຊິກຝັ່ງຊ້າຍຝັ່ງຂວາເກີດຂຶ້ນແລ້ວ ມື້ໜຶ່ງເຮົາຊິສະບາຍ. ເພາະວ່າຄັນຕາມທິດສະດີແລ້ວ ຄັນແຜນໄບນາຣີຂອງທຸລະກິດເຄືອຂ່າຍກໍຄື ໜຶ່ງແຕກສອງ ສອງແຕກສີ່ ມັນຈະແຕກໄປເລື້ອຍໆ ເລື້ອຍໆ ຊີ້ນະ. ບັດສັກພັກໜຶ່ງເຮັດໄປປຶບ ມັນມີແຕ່ເຈົ້າເອົາເຂົ້າມາປັບ ໂອເຄ ເຈົ້າຫາຜູ້ຊື້ລະຫັດ ເຈົ້າກໍໄດ້ເງິນ ດີໃຈ ເຢສ ເຈົ້າພູມໃຈ. ບັດທີມງານຢູ່ຕາລາງໄປຫາຕໍ່ບໍ່ໄດ້ ທີມງານຕາລາງໄປຕໍ່ບໍ່ໄດ້ ໄປຕໍ່ບໍ່ໄດ້ ມີແຕ່ເຈົ້າວິ່ງ ວິ່ງຄົນດຽວ ສຸດທ້າຍກໍທໍ້ ທໍ້ແລ້ວກໍເລີກ ເລີກແລ້ວກໍໄປແລ່ນຫາບໍລິສັດອື່ນ ເພາະມັນຊິມີບໍລິສັດອື່ນທີ່ມີແມ່ທີມມາຣີຄຣູດ ຈະໝາຍວ່າໂຕນີ້ງ່າຍກວ່າ ເຈົ້າວິ່ງຫາໂຕງ່າຍ ວິ່ງຫາໂຕສະບາຍ ວິ່ງຫາໂຕຄິດວ່າເຈົ້າຂອງເກັ່ງເດ້ ບັດນີ້ໄປຫຼາຍຄ້າຍ ໄປວິ່ງຫາໂຕທີ່ບໍ່ໄດ້ ຄິດວ່າໄປຝາກອະນາຄົດກັບຜູ້ອື່ນຊີ້ນະ. ແລ້ວບໍ່ມີຂະບວນການທີ່ຈະໄປປັ້ນຄົນທີ່ວ່າຢູ່ອົງກອນຂອງເຈົ້າ ໃຫ້ສາມາດກາຍເປັນຜູ້ນຳ ເປັນທຸລະກິດທີ່ເຂົາສາມາດເຮັດເອງ ທຳເອງ ເດີນເອງໄດ້ ບໍ່ມີຄວາມຄິດ ແລະ ບໍ່ມີວິຊາ ເຫັນບໍ່? ໂຕນີ້ແຫຼະ. ແລ້ວພໍແມ່ທີມເອີ້ນໄປເຂົ້າຄອດ ກໍໄດ້ແຕ່ໄປເຂົ້າຄອດເພື່ອປຸກພະລັງຊື່ໆ ໄດ້ແຕ່ເຂົ້າຄອດເພື່ອເອົາຄົນໄປປຸກພະລັງ ແລ້ວກໍຊື້ຂອງຊ້ຳໃສ່ລະຫັດເດີມ ເພື່ອອັບຕຳແໜ່ງ ຫຼື ຂະຫຍາຍຕຳແໜ່ງສອງສາມ ລະຫັດ 2 3 4 5 6 7 8 9 10 ແລ້ວແຕ່ບໍລິສັດນັ້ນໆ ເຫັນບໍ່? ສຸດທ້າຍມາກໍວົງວຽນເດີມໆ. ສະນັ້ນ ຈຸດທີ່ມັນພາດກໍຄືຂະບວນການທີ່ຈະປັ້ນແກນນຳທີ່ເຂົາສາມາດຮູ້ສຶກວ່າເປັນເຈົ້າຂອງທຸລະກິດນັ້ນເອງ ເຈົ້າເຮັດບໍ່ໄດ້ ເຮັດບໍ່ມີ ອັນນີ້ຫຼາຍທ່ານເນາະ. ອັນນີ້ຄືກຸ່ມຂໍ້ສາມ. ແລ້ວກຸ່ມຂໍ້ສີ່ກໍຄືກຸ່ມທີ່ນັກສອນ. ກຸ່ມນັກສອນນີ້ ຕົວນີ້ຄືກັນ ນັກສອນມັນກໍມີຫຼາຍແບບເນາະ. ແບບທີໜຶ່ງກໍຄືຕິດເວທີ ຍຶດເວທີ ໄປທາງໃດນີ້ ຄັນຂ້ອຍໃຫ້ຂຶ້ນເວ ເອົາຂ້ອຍຂຶ້ນເວທີ ຂ້ອຍຈັ່ງຊິເຮັດນຳ ຂ້ອຍຈັ່ງຊິຕັ້ງໃຈ ຄືແບບວ່າຕ້ອງການໃຊ້ເວທີຜູ້ອື່ນມາໃຫ້ເຈົ້າຂອງເປັ່ງປະກາຍ ເປັ່ງແສງ. ອັນນີ້ກໍຫຼາຍທ່ານເນາະ. ພວກນີ້ນີ້ມັກຍ້າຍຄ້າຍໄປເລື້ອຍ ເພາະວ່າຢູ່ໄປສັກພັກໜຶ່ງເໝືອນອ້ອຍແຫຼະເນາະ ທຳອິດມັນກໍມີນ້ຳຫວານ ຕໍ່ໄປນ້ຳຫວານມັນເບິດ ແລ້ວກໍໄປຫາໝ່ອງໃໝ່ ໄປເລື້ອຍໆ ເລື້ອຍໆ ໃຫ້ເຂົາຍ້ອງ ບ້າຍ້ອງ ບ້າຄຳຊົມ ບ້າຄຳຍ້ອງ ອັນນີ້ເປັນຫຼາຍ. ແຕ່ວ່າກຸ່ມທີ່ເຂົາຈະໝັ້ນຄົງ passive income ຄືກຸ່ມທີ່ເປັນນັກສອນນີ້ແຫຼະທ່ານ ແຕ່ເຂົາຈະມີເວທີເປັນຂອງຕົວເອງ ມີລະບົບອົງກອນເປັນຂອງເຈົ້າຂອງເອງ ມີລະບົບໂຮງຮຽນ ລະບົບອົງກອນ ມີສະຖາບັນຂອງເຈົ້າຂອງເອງ ທີ່ຈະປັ້ນ ມີແນວທາງທີ່ຊັດເຈນ ມີວິໄສທັດ ມີຊ່ອງທາງ ມີຂະບວນການຊັດເຈນ ທີ່ເປັນອົງກອນຂອງເຈົ້າຂອງ ແລ້ວກໍມີເວທີຕົວນີ້ເນາະ ແລ້ວກໍສົ່ງຕໍ່ໃຫ້ກັບຄະນະຂອງເຂົານີ້ສາມາດເປັນໂຮງຮຽນຜະລິດຜູ້ນຳຜູ້ບໍລິຫານທີ່ເກີດຂຶ້ນນະ ສ້າງ passive income ໄດ້ ເຫັນບໍ່? ສະນັ້ນພວກລະບົບໂຮງຮຽນ ຫຼືວ່າລະບົບນັກສອນນີ້ ເຂົາຈະໄປຫາໃຜ? ເຂົາຈະໄປຫານັກຂະຫຍາຍມາ ທີ່ມາ ໃຫ້ມາເປັນຜູ້ນຳ ໃຫ້ເປັນຫົວໜ້ານັກຂະຫຍາຍ ແລະ ຝຶກໃຫ້ນັກຂະຫຍາຍ ສອນນັກຂະຫຍາຍນີ້ ໃຫ້ເຂົາເຈົ້າໄປຫານັກຂາຍ SLM ແລ້ວກໍຫາຫົວໜ້ານັກຂາຍມາ ແລ້ວກໍຝຶກນັກຂາຍນີ້ໃຫ້ໄປຫາຜູ້ຊື້ ຜູ້ຊື້ທີ່ເປັນຊື້ສິນຄ້າ ຊື້ໂປຣໂມຊັນ ຫຼື ອີ່ຫຍັງກໍແລ້ວແຕ່ທີ່ໃຫ້ປະໂຫຍດທີ່ມັນເກີດຂຶ້ນກັບເຂົາ ແລະ ມັນຊິສົ່ງຕໍ່ເປັນທອດ ທອດ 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 ມັນຊິເກີດເປັນ passive income ຈິງ ເພາະວ່າ passive income ມັນຈະເກີດຂຶ້ນຈາກ ມັນມີລະບົບຄະແນນວິ່ງມາໂດຍທຳມະຊາດເນາະ. ທຸກຄົນຕ່າງຄົນຕ່າງຄິດຕ່າງຫາ ແລະ ເຂົ້າໃຈເປັນກະບວນການຂອງເຂົາເອງ. ອັນນີ້ມັນຈັ່ງເປັນ passive income ໄດ້ເນາະ. ສະນັ້ນ ສີ່ກຸ່ມນີ້ ທ່ານຕ້ອງເຂົ້າໃຈໃຫ້ແຕກ ເຂົ້າໃຈໃຫ້ຊັດ ເຂົ້າໃຈໃຫ້ເຈນ ແລ້ວເຈົ້າຈະຂັບເຄື່ອນທຸລະກິດໄດ້ຢ່າງແທ້ຈິງ. ເຂົາເຈົ້າເຮັດບໍ່ໄດ້ ຊິມົວແຕ່ວ່າເອົາຂໍ້ໃດຂໍ້ໜຶ່ງໄປຕົວຕັ້ງນີ້ ບໍ່ໄດ້ທ່ານ ບໍ່ໝັ້ນຄົງ. ຫາເງິນນີ້ມັນຫາພໍໄດ້ ຫາຢູ່ໃສກໍໄດ້ ຄ້າຂາຍຫຍັງກໍໄດ້ ບໍ່ຈຳເປັນຕ້ອງໄປຄ້າຂາຍປຸ໋ຍ ບໍ່ຈຳເປັນຕ້ອງຄ້າຂາຍສະໝຸນໄພ ໄປຄ້າຂາຍອີ່ຫຍັງມັນກໍພໍໄດ້ ທຸກທ່ານ ເຂົາຊິສາມາດຫາເງິນ. ແຕ່ວ່າເຮົາມາເຮັດທຸລະກິດເຄືອຂ່າຍຂາຍຕົງເພື່ອຫຍັງ? ເພື່ອການໄລຍະຍາວນານ ແບບເໝືອນເຮົາປູກຕົ້ນກາເຟນີ້ແຫຼະ ແລ້ວກໍຕ້ອງການເກັບໃນອະນາຄົດ 3 ປີ 5 ປີ 6 ປີ 10 ປີ ແລ້ວເກັບໄປຕະຫຼອດເປັນ passive. ສະນັ້ນ ທຸລະກິດຄ້າຍກັນ ມັນຈະສຳເລັດແບບໃດໄດ້? ເຮົາຕ້ອງມີກະບວນການປູກຜູ້ນຳ ປູກຄົນ ປູກອົງກອນ ໃຫ້ເຂົາສາມາດຍຶດຖືຕົວນີ້ເປັນອາຊີບຂອງເຂົາ ສາມາດທຳເງິນໄດ້ດ້ວຍປາກ ດ້ວຍສະໝອງ ດ້ວຍມືຂອງເຂົາ. ສະນັ້ນທຸກທ່ານ ກະບວນການຂອງຂ້າພະເຈົ້າທັງໝົດໃນການເຄື່ອນນີ້ ຄືເອົາຈາກຄວາມຮູ້ຈິງທີ່ເຮັດມາແລ້ວ 20 ປີເນາະ ມາຫຼອມລວມຕົວເອງ ແລ້ວມາເປັນລະບົບສະຖາບັນ ເປັນລະບົບໂຮງຮຽນ ສົ່ງຕໍ່ແນວຄິດ ສົ່ງຕໍ່ວິທີການ ສົ່ງຕໍ່ແນວທາງ ສົ່ງຕໍ່ທຸກໆຢ່າງຢູ່ທີ່ນີ້ແທ້ເນາະ. ເພັດເມືອງລາວ 2020 ເຈີກັນທ່ານ.